ວາມປີຕິຍິນດີຫຼາຍທີ່ວ່າພວກເຮົາໄດ້ສະເຫຼີມສະຫຼອງວັນໄອດອລຮອດຢູ່ປະເທດລາວເນາະ ຊຶ່ງກໍເປັນຈຸດສຳຄັນທີ່ວ່າເປັນໂອກາດສຳຄັນທີ່ເຮົາຈະໄດ້ຝາກຄວາມຄິດເຫັນໄປໃຫ້ກຸ່ມຄອມມູນິຕີຢູ່ໃນລາວເຮົາເນາະ ແລ້ວກະລວມທັງບັນດາອົງການຕ່າງໆຢູ່ລາວເນາະ ໃຫ້ເຂົ້າໃຈກ່ຽວກັບກຸ່ມຄົນຫຼາກຫຼາຍທາງເພດ ເພາະວ່າໃນຄວາມເປັນຈິງແລ້ວເນາະ ພວກເຮົາກະເປັນບຸກຄະລາກອນ ເປັນຊັບພະຍາກອນມະນຸດອັນໜຶ່ງເນາະ ໃນການພັດທະນາສ້າງສາປະເທດຊາດບ້ານເມືອງ ແລ້ວກະຂ້າພະເຈົ້າເອງກະເຮັດວຽກກ່ຽວກັບເລື່ອງກຸ່ມຄົນຫຼາກຫຼາຍທາງເພດນີ້ມາຫຼາຍປີ ເລີ່ມມາຈາກເລື່ອງໂຄງການຕໍ່ຕ້ານໂລກເອດເນາະ ໃນກຸ່ມປະຊາກອນສ່ຽງເພິ່ນເອີ້ນກັນເນາະ ແລ້ວກະແມ່ນພວກເຮົາກະປາບປື້ມປີຕິຍິນດີວ່າແຜນການຍຸດທະສາດຕໍ່ຕ້ານໂລກເອດໃນປະເທດລາວ ເພິ່ນກະໄດ້ເອົາກຸ່ມຄົນຫຼາກຫຼາຍທາງເພດເຂົ້ານຳເນາະ ຊຶ່ງເປັນສິ່ງສຳຄັນ ເພາະວ່າກຸ່ມ Proud to be us ພູມໃຈທີ່ເປັນເຮົານີ້ກະແມ່ນມີແນວຄິດວ່າຢາກໃຫ້ກຸ່ມຄອມມູນິຕີນີ້ເຂົ້າເຖິງການປິ່ນປົວເນາະ ເຂົ້າເຖິງ health care services ໃຫ້ມີປະສິດທິພາບເນາະ ເພາະວ່າອັດຕາການຕິດເຊື້ອໂລກເອດໃນກຸ່ມປະຊາກອນສ່ຽງນີ້ນະ ກະແມ່ນສູງທີ່ສຸດໃນປະເທດລາວເນາະ 5.6%. ສະນັ້ນແມ່ນ Proud to be us ນີ້ ພວກເຮົາກະຢາກໃຫ້ອັດຕາການຕິດເຊື້ອນີ້ຫຼຸດຜ່ອນລົງໃນກຸ່ມນີ້ເນາະ ກະເປັນໜຶ່ງໃນຄວາມຕັ້ງໃຈຂອງພວກເຮົາ ແລະ ອັນທີສອງກະແມ່ນວ່າເຮົາຢາກໃຫ້ບໍ່ມີການແບ່ງແຍກລັງກຽດເນາະ ໃນກຸ່ມຄົນຫຼາກຫຼາຍທາງເພດ ຢູ່ໃນສະຖາບັນການສຶກສາ ແລະກະບ່ອນເຮັດວຽກເນາະ ບ່ອນເຮັດວຽກງານທຳ ເພື່ອໃຫ້ເຂົາເຈົ້າຫັ້ນປະກອບສ່ວນ ແລະກະຕັ້ງຮຽນໜັງສື ແລະກະເຮັດວຽກເຕັມເມັດເຕັມໜ່ວຍ ໂດຍທີ່ບໍ່ມີການແບ່ງແຍກລັງກຽດຍ້ອນເພດເຂົາເຈົ້າເນາະ ເພດສະພາບເຂົາເຈົ້າ. ແລະກະອັນສຸດທ້າຍກະຄືວ່າ ສາມອັນເນາະ ຂ້າພະເຈົ້າເວົ້າມາເນາະ ໜຶ່ງກະແມ່ນກ່ຽວກັບເລື່ອງເຂົ້າເຖິງການປິ່ນປົວເນາະ ສອງກະຄືວ່າເຂົ້າເຖິງສະຖາບັນການສຶກສາ ບໍ່ໃຫ້ມີການແບ່ງແຍກລັງກຽດເນາະ ອັນທີສາມກະແມ່ນວ່າ ອັນສຸດທ້າຍກະຄືວ່າ ມີໂອກາດໃນການເຮັດວຽກເທົ່າທຽມກັນນຳເບິດທຸກຄົນເນາະ. ຂ້າພະເຈົ້າກະຢາກຂໍເວົ້າ ຂໍຂອບໃຈມາຍັງລັດຖະບານລາວເຮົາເນາະ ຊຶ່ງເພິ່ນກະມີ ຄືຂ້າພະເຈົ້າເວົ້າເມື່ອກີ້ແຫຼະ ເປັນສິ່ງທີ່ສຳຄັນທີ່ສຸດທີ່ເພິ່ນເອົາກຸ່ມຂອງພວກເຮົານີ້ເຂົ້າໃນແຜນການຍຸດທະສາດຕ້ານເອດ ສປປ ລາວເນາະ ກະຊວງສາທາລະນະສຸກ. ຖ້າບໍ່ມີການຊັບພອດຈາກລັດຖະບານລາວ ເຮົາກະບໍ່ສາມາດທີ່ຈະເວົ້າບັນຫາເລື່ອງນີ້ໄດ້. ສະນັ້ນກະແມ່ນໃຫ້ພວກເຮົາຫັ້ນນະ ເຂົ້າໃຈນຳກັນເນາະ ວ່າເຮົາຢູ່ປະເທດລາວ ເຮົາກະຕ້ອງເຮັດໄປຕາມກອບ ຕາມຂອບຕາມເຂດຂອງປະເທດເນາະ ຂອງນະໂຍບາຍກົດໝາຍ. ຊິໃຫ້ເຮົາໄປເຮັດຄືຢູ່ຕ່າງດ້າວ ເດີນຂະບວນຮຽກຮ້ອງໃຫ້ມີການແຕ່ງງານກັນຈັ່ງຊີ້ ມັນກະບໍ່ແມ່ນຮີດຄອງຂອງບ້ານເຮົາເນາະ ບໍ່ວ່າຈະເລື່ອງການເມືອງ ຫຼືວ່າບໍ່ວ່າຈະເວົ້າເລື່ອງຮີດຄອງການເມືອງບໍ ຫຼືວ່າຮີດຄອງປະເພນີຂອງລາວເນາະ. ແຕ່ວ່າຫຼັກໆກະແມ່ນໃຫ້ເຮົານີ້ເຂົ້າໃຈສາກ່ອນວ່າ ເຮົານີ້ມີບັນຫາສາມຢ່າງນີ້ເນາະ ກະຄືວ່າ ຫຼັກໆກະຄືວ່າໃຫ້ເຮົາຫັ້ນໄດ້ເຂົ້າເຖິງສະຖາບັນ ບໍ່ແມ່ນ ໃຫ້ເຮົາຫັ້ນໄດ້ເຂົ້າເຖິງການປິ່ນປົວ ສຸຂະສຶກສາທີ່ມີປະສິດທິພາບເນາະ ແລະກະອັນທີສອງມາກະແມ່ນບໍ່ມີການແບ່ງແຍກລັງກຽດໃນສະຖາບັນການສຶກສາ ແລະບ່ອນເຮັດວຽກເນາະ. ອັນທີສາມກະຄືວ່າມີໂອກາດໄດ້ເຮັດວຽກ ບໍ່ໃຫ້ມີການແບ່ງແຍກລັງກຽດເຂົາເຈົ້າ ວ່າຊັ້ນຊະ ເຂົາເຈົ້າຊິໄປເຮັດວຽກຢູ່ໃສກະແມ່ນວ່າ ໃຫ້ເຫັນວ່າເຂົາເຈົ້າກະເປັນບຸກຄົນທີ່ວ່າມີຄວາມສາມາດຄົນໜຶ່ງເນາະ ເຖິງວ່າຈະມີເພດທີ່ບໍ່ຕົງກັບເພດສະພາບຫັ້ນນະ ເພດທາງເລືອກຫັ້ນນະເນາະ. ຂ້າພະເຈົ້າກະບໍ່ຊ່າງຊິເວົ້າໃຫ້ມັນເປັນຄຳເວົ້າງາມໆ ແຕ່ວ່າກະຊິຫວັງວ່າເບິດທຸກຄົນກະຊິເຂົ້າໃຈເນາະ ໃນສິ່ງທີ່ຂ້າພະເຈົ້າເວົ້າເນາະ. ແມ່ນ ສະນັ້ນແມ່ນເຮົາຕ້ອງເຂົ້າໃຈວ່າສະພາບແວດລ້ອມບ້ານເຮົາເນາະ ເປັນແບບໃດ ແລະນີ້ຄືສິ່ງທີ່ສຳຄັນທີ່ສຸດເນາະ ເພາະວ່າເຮົາກະຢູ່ໃນປະເທດທີ່ວ່າເຮົາໂຊກດີແລ້ວທີ່ວ່າເຮົາເກີດເປັນຄົນລາວ ແລ້ວກະອາໄສຢູ່ລາວເນາະ ເພາະວ່າ ທາງຜູ້ໃຫຍ່ເພິ່ນກໍບໍ່ໄດ້ແບ່ງແຍກລັງກຽດ, ເພິ່ນກໍບໍ່ໄດ້ຊິມີການທຸບຂ້າຟັນລັນແທງແມ່ນບໍ່? ອັນນີ້ເວົ້າຄວາມຈິງ. ບາງປະເທດເນາະ ຄືຢູ່ໃນທະວີບຕ່າງໆ ເຮົາກໍບໍ່ຂໍເວົ້າອອກມາວ່າປະເທດໃດເນາະ, ການເປັນກຸ່ມຄົນຫຼາກຫຼາຍທາງເພດນີ້ແມ່ນຍາກຫຼາຍ. ບາງຄົນກໍຈົນວ່າຖືກທຳຮ້າຍລັງແກວ່າຊັ້ນຊະ. ແຕ່ປະເທດລາວເຮົາ ເພິ່ນກໍມີຄວາມຍອມຮັບເນາະ, ກໍບໍ່ໄດ້ເປັນບັນຫາຫຍັງ. ແລ້ວກໍແມ່ນວ່າໃຫ້ພວກເຮົາເຂົ້າໃຈຈັ່ງຊັ້ນເນາະ. ເຮົາເປັນຜູ້ໂຊກດີທີ່ວ່າມີຜູ້ໃຫຍ່ທີ່ວ່າເຂົ້າໃຈ ແລ້ວເພິ່ນກະຄອຍເຮັດຄອຍໄປນຳກັນນີ້ແຫຼະ. ຢາກບໍ່ຢາກກະ ດຽວນີ້ເຮົາກະແຜນການຍຸດທະສາດຕ້ານເອດ ເພິ່ນກະເອົາກະຊວງສາທາລະນະສຸກ ເພິ່ນກະເອົາກຸ່ມຂອງພວກເຮົານີ້ເຂົ້າໄປນຳຊີ້ນະ, ກະຖືວ່າເປັນບາດກ້າວອັນຍິ່ງໃຫຍ່ເນາະ. ກະແປວ່າເພິ່ນໃຫ້ຄວາມສຳຄັນ ເພິ່ນກະເຂົ້າໃຈເນາະ, ແຕ່ວ່າເຮົາກະຊິໄປເຮັດຄືຢູ່ປະເທດຕ່າງດ້າວ ອາເມລິກາ ອັງກິດ ອີ່ຫຍັງຕ່າງໆ ມັນກະບໍ່ໄດ້ເນາະ ຊິໃຫ້ເຮົາໄປເຮັດລັກສະນະວ່າ ຮຽກຮ້ອງສິດໃຫ້ແຕ່ງງານອີ່ຫຍັງຫັ້ນນະ ມັນຍັງບໍ່ທັນເປັນໄປໄດ້ເທື່ອເນາະ. ເຮົາກະຕ້ອງໄດ້ເອົາເລື່ອງນ້ອຍໆນີ້ກ່ອນ ຄືຂ້າພະເຈົ້າຂໍຍົກຕົວຢ່າງເນາະ ຄືເລື່ອງສິດທິມະນຸດເນາະ, ເລື່ອງສິດທິມະນຸດຢູ່ຕ່າງປະເທດນີ້ນະ ເຂົາເວົ້າແມ່ນສິດທິມະນຸດທາງການເມືອງ ຕໍ່ຕ້ານເດີນຂະບວນເນາະ, ແຕ່ວ່າສິດທິມະນຸດຢູ່ໃນລາວແມ່ນຫຍັງ? ສິດທິມະນຸດຢູ່ໃນລາວກໍຄືວ່າ ເຮົານີ້ຊິມີໂອກາດໄດ້ຮ່ຳໄດ້ຮຽນບໍ່? ຊິມີໂອກາດໄດ້ມີສຸຂະພາບທີ່ດີບໍ່? ຊິກິນອີ່ມບໍ່? ອັນນີ້ແມ່ນຄວາມຄິດ ອັນນີ້ແມ່ນຄວາມ emergency issue urgent issue ຂອງບ້ານເຮົາເນາະ. ບໍ່ແມ່ນວ່າເຮົາຊິໄປຄິດວ່າ ຕໍ່ຕ້ານບໍ ເຮັດອີ່ຫຍັງ. ເຮົາຍັງຄິດວ່າເຮົານີ້ນະ ຊິເຮັດຈັ່ງໃດໃຫ້ໂຕເອງນີ້ນະ ປະກອບສ່ວນຕໍ່ບ້ານເມືອງໄດ້ ໃຫ້ໂຕເອງໄດ້ຮ່ຳໄດ້ຮຽນ ໃຫ້ເຮົາໄດ້ນຸ່ງຢູ່ກິນອີ່ມ. ອັນນັ້ນຄືສິ່ງຫຼັກໆຂອງບ້ານເຮົາເນາະ. ການທີ່ວ່າໄປແຕ່ງງານກັນເພດດຽວກັນ ຈັ່ງຊັ້ນຈັ່ງຊີ້ຫັ້ນ ມັນຍັງຢູ່ໄກຫຼາຍຈາກປະເທດລາວເຮົາເນາະ. ສະນັ້ນຢາກໃຫ້ໝູ່ຄູ່ທັງຫຼາຍເຂົ້າໃຈໂຕນີ້ເນາະ, ເຂົ້າໃຈໂຕນີ້ ເຮົາຄ່ອຍເປັນຄ່ອຍໄປນຳກັນ, ເຂົ້າໃຈທາງຜູ້ໃຫຍ່, ເຂົ້າໃຈນະໂຍບາຍບ້ານເຮົາ, ເຂົ້າໃຈກົດໝາຍບ້ານເຮົາ, ເຂົ້າໃຈຮີດຄອງບ້ານເຮົາ, ຮີດຄອງປະເພນີອັນດີງາມ ແລ້ວກະຮີດຄອງປະເພນີເລື່ອງທາງການເມືອງຂອງບ້ານເຮົາເນາະ. ເຮົາກໍຕ້ອງໃຫ້ກຽດເພິ່ນ, ເຮົາກໍຕ້ອງໃຫ້ກຽດເຂົ້າໃຈເພິ່ນຄືກັນ. ເພາະວ່າຢ່າລືມໄປວ່າກຸ່ມເຮົານີ້ນະ ແມ່ນກຸ່ມທີ່ວ່າມັນກໍບໍ່ແມ່ນໃໝ່, ແຕ່ວ່າເຮົາເລີ່ມທີ່ຈະເວົ້າກັນເນາະ. ສະນັ້ນກໍຕ້ອງໃຫ້ເພິ່ນເຂົ້າໃຈເຮົາ. ເຮັດຈັ່ງໃດເພິ່ນຈັ່ງຊິເຂົ້າໃຈເຮົາ? ເຮົາກໍຕ້ອງເຮັດໂຕເອງໃຫ້ດີເນາະ, ປະພຶດໂຕເອງໃຫ້ດີ, ໃຫ້ເປັນການຍອມຮັບຂອງສັງຄົມ, ມັນຈັ່ງຊິມີການຂັບເຄື່ອນແມ່ນບໍ່? ອັນນີ້ເຮົາຊິໃຫ້ເພິ່ນຍອມຮັບເຮົາຮ້ອງໂຮ ອັນນັ້ນ ປ່ຽນກົດໝອກກົດໝາຍ ອັນນັ້ນມັນຍັງບໍ່ແມ່ນເນາະ. ເຮົາຕ້ອງເລີ່ມຈາກໂຕເຮົາເອງກ່ອນ, ເຂົ້າໃຈບ້ານເຮົາ, ເຂົ້າໃຈພັກແລະລັດເຮົາ, ເຂົ້າໃຈນະໂຍບາຍບ້ານເຮົາ, ເຂົ້າໃຈເບິດທຸກສິ່ງທຸກຢ່າງກ່ອນ ແລ້ວເຮົາຈັ່ງອັນນັ້ນວ່າກັນເນາະ. ອັນນີ້ຂ້າພະເຈົ້າຫັ້ນຢາກເວົ້າຈັ່ງຊີ້ໃຫ້ຟັງ ກ່ຽວກັບອັນນັ້ນ ກ່ຽວກັບເລື່ອງອັນນັ້ນ ຄວາມຫຼາກຫຼາຍທາງເພດໃນລາວນີ້ນະ. ຂ້າພະເຈົ້າກໍຂໍໃຫ້ທຸກທ່ານຫັ້ນນະ ແຊ ແລ້ວກະແບ່ງປັນຄຳ ເມສເຊັດໂຕນີ້ໃຫ້ທັງກຸ່ມຄົນຫຼາກຫຼາຍທາງເພດໃນ ສປປ ລາວ ແລ້ວກະກຸ່ມແມ່ນຫຍັງກະຢ່າເນາະ ໃຫ້ເຂົ້າໃຈນຳກັນຈັ່ງຊີ້. ເພາະວ່າກຸ່ມ Proud to be us ພູມໃຈທີ່ເປັນເຮົານີ້ ກໍຊິເປັນກະບອກສຽງອັນໜຶ່ງໃຫ້ແກ່ກຸ່ມຊຸມຊົນ ກຸ່ມຄົນຫຼາກຫຼາຍທາງເພດໃນລາວເນາະ. ແນ່ນອນຢູ່ແລ້ວ ເຮົາເຮັດຫຍັງກໍຕ້ອງໄດ້ຄິດວ່າເຮົາຢູ່ໃສ, ເຮົາອາໄສຢູ່ໃສ, ເຮົາຢູ່ປະເທດໃດ, ບ້ານເມືອງເຮົາເປັນແບບໃດ, ໃຫ້ທ່ານເຂົ້າໃຈຈັ່ງຊີ້ກ່ອນເນາະ. ຫຼັກໆແມ່ນເຮົາເລີ່ມຈາກເຮົາ, ແມ້ກະທັ່ງພໍ່ແມ່ເຮົາ, ເຮົາຍັງອະທິບາຍໃຫ້ເພິ່ນຟັງວ່າເຮົາແມ່ນໃຜ, ເພິ່ນກໍຍັງຍາກທີ່ຈະຍອມຮັບແມ່ນບໍ່? ແລ້ວແບບນີ້ແມ່ນຊິໄປເວົ້າອີ່ຫຍັງຮອດປະເທດຊາດບ້ານເມືອງ ກົດໝອກກົດໝາຍ, ມັນກໍຕ້ອງໃຊ້ເວລາ, ເຮົາກໍຕ້ອງເຮັດໃຫ້ເພິ່ນເຫັນວ່າເຮົານີ້ສາມາດເຮັດຫຍັງໄດ້ແດ່ເນາະ. ຄັນວ່າເຮົາມີຄວາມສາມາດ ກໍໂຊໃຫ້ເພິ່ນເບິ່ງວ່າເຮົາສາມາດພັດທະນາ ປະກອບສ່ວນໃຫ້ບ້ານເມືອງຈັ່ງໃດ, ນັ້ນຄືສິ່ງທີ່ເຮົາຄວນຈະເຮັດເນາະ. ໂອເຄ ຂ້າພະເຈົ້າກໍຄືຊິໄດ້ຢຸດເທົ່ານີ້ກ່ອນ ແລ້ວກໍຊິໄດ້ໄລຟ໌ໃໝ່ເນາະ. ເພາະວ່າເພິ່ນກຳລັງຊິເລີ່ມງານລະ. ງານກຳລັງຊິເລີ່ມ ແຂກຄົນກໍມາເນາະ. ສະນັ້ນແມ່ນຢາກໃຫ້ເບິດທຸກຄົນກະແຊໄປໃຫ້ກັນເບິ່ງເນາະ. ອັນນີ້ກະເປັນໂອກາດດີໄດ໋ ເພາະວ່າຄົນລາວເຮົາໄດ້ເຂົ້າມາໃນນີ້ເນາະ ກະເປັນກຽດ ເພາະວ່າຢູ່ນີ້ນີ້ແມ່ນອັນນັ້ນ ຫ້ອງການເຈົ້າຄອງເມືອງປາຣີ ເມືອງປາຣີ ປະເທດຝຣັ່ງເນາະ. ບໍ່ອີ່ຫຼີອີ່ຫຼໍກໍບໍ່ໄດ້ເຂົ້າມາວ່າຊັ້ນຊະເນາະ. ຂ້າພະເຈົ້າກະຂໍແຊໄປໃຫ້ຄົນລາວ ອັນນັ້ນ ອ້າຍນ້ອງ ພໍ່ແມ່ ຍາດຕິພີ່ນ້ອງຢູ່ລາວໄດ້ເບິ່ງນຳກັນເນາະ. ງາມຫຼາຍ ເພິ່ນວ່າຢູ່ນີ້ຫັ້ນປານອັນ ຜາສາດອັນນັ້ນ ແວັກໄຊພຸ້ນແຫຼະ ເພິ່ນວ່າຢູ່ນີ້ນະ. ເຈົ້າ ໂອເຄ ຂໍຂອບໃຈເນາະ. ເປັນຈັ່ງໃດກະມີຄຳຖາມຫຍັງໃຫ້ສົ່ງເຂົ້າມາໃນເພຈຂອງເຮົາເນາະ ແລ້ວເຮົາກໍຊ່ອຍກັນສົນທະນາກັນ ຕອບນຳກັນເນາະ. ສຸດທ້າຍນີ້ ອານັນ ບົວພາ ກໍຈະໄດ້ຂໍອຳລາເນາະ ແລ້ວກະຮັກແພງມາຍັງເບິດທຸກຜູ້ທຸກຄົນໃນບ້ານເຮົາເນາະ ດ້ວຍຄວາມນັບຖືມາຍັງອົງການເຮັດວຽກກ່ຽວກັບຊຸມຊົນ ແລ້ວກະທາງພັກແລະລັດເນາະ. ກະຂ້າພະເຈົ້າກໍຄິດຮອດເຮືອນສະເໝີ ແລ້ວກະຍາມໃດກໍຄິດຫາບ້ານເມືອງຕະຫຼອດເນາະ. ຢາກເປັນສ່ວນໜຶ່ງໃນການພັດທະນາບ້ານເມືອງເນາະ. ເຈົ້າ ເຈົ້າ ຂອບໃຈຫຼາຍໆ.